ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ພິທີປະກາດແຕ່ງຕັ້ງຮອງປະທານຜູ້ປະຈຳການ ແລະ ກຳມະການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 9 ເມສາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ຫ້ອງວ່າການປົກຄອງແຂວງຜົ້ງສາລີ ໄດ້ຈັດພິທີປະກາດແຕ່ງຕັ້ງຮອງປະທານຜູ້ປະຈຳການ ແລະ ກຳມະການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງຜົ້ງສາລີ ຂຶ້ນຢ່າງເປັນທາງການ. ເປັນກຽດເຂົ້າຮ່ວມຂອງສະຫາຍ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີສະຫາຍ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ມີບັນດາສະຫາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ຄະນະພັກ, ຄະນະບັນຊາສອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ຫົວໜ້າພະແນກ, ຮອງພະແນກການອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ ສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບແຂວງ ໄດ້ຂຶ້ນລາຍງານຫຍໍ້ກ່ຽວກັບສະພາບຈຸດພິເສດຂອງແຂວງ, ສະພາບການຈັດຕັ້ງປະຕິບັດວຽກງານປ້ອງກັນຊາດປ້ອງກັນຄວາມສະຫງົບໃນຕະຫຼອດໄລຍະ 1 ປີທີ່ຜ່ານມາ ແລະ ທິດທາງແຜນການຈັດຕັ້ງປະຕິບັດໃນຕໍ່ໜ້າ. ຈາກນັ້ນ ສະຫາຍ ພົນຈັດຕະວາ ທອງບຸນ ຄຸນລະພິດ ຮອງຫົວໜ້າຫ້ອງການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກເລກທີ 12/ຄລສພ ລົງວັນທີ 23 ກຸມພາ 2026 ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຜູ້ປະຈຳການ ແລະ ກຳມະການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງຜົ້ງສາລີ. ໃນນີ້ ຄະນະເລຂາທິການສູນກາງພັກຕົກລົງ ໜຶ່ງ ແຕ່ງຕັ້ງສະຫາຍ ພົນຕີ ສົມພອນ ມິດຕະພອນ ເປັນປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ສອງ ແຕ່ງຕັ້ງສະຫາຍ ສັນຕິ ແກ້ວຍະສານ ເປັນຮອງປະທານ, ສາມ ສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ເປັນຮອງປະທານ ທັງເປັນຜູ້ປະຈຳການ, ສີ່ ສະຫາຍ ພົນຈັດຕະວາ ຄຳຈັນ ແສງລະວົງ ເປັນຮອງປະທານ, ຫ້າ ສະຫາຍ ບຸນທະວີ ສໍສຸກັນ ເປັນກຳມະການ, ຫົກ ສະຫາຍ ພອນໄຊ ອ່ອນຊາ ເປັນກຳມະການ, ເຈັດ ສະຫາຍ ປະລິນຍາເອກ ວັນໄຊ ແສນຍອດ ເປັນກຳມະການ, ແປດ ສະຫາຍ ພັນເອກ ວິໄລ ແພງສົມເຮືອງ ເປັນກຳມະການ, ເກົ້າ ສະຫາຍ ພັນໂທ ຫຸມແພງ ຄຸນສະນິອຳໄພ ເປັນກຳມະການ. ໃນໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວ, ສະຫາຍ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຮຽກຮ້ອງມາຍັງຄະນະນຳຂັ້ນແຂວງ, ຄະນະພັກ, ຄະນະບັນຊາໃນສອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ຕະຫຼອດຮອດພະນັກງານຫຼັກແຫຼ່ງໃນທົ່ວແຂວງ ເປັນເຈົ້າການໃນການສຶກສາອົບຮົມດ້ານການເມືອງແນວຄິດຢ່າງເປັນປົກກະຕິ, ຕໍ່ເນື່ອງ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນປະຊາທິປະໄຕ, ຕົກລົງເປັນໝູ່ຄະນະ, ພ້ອມກັນຊອກຫາສາເຫດຕົ້ນຕໍ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນພາຍໃນແຂວງ ໃຫ້ທ່ວງທັນກັບເວລາ, ເອົາໃຈໃສ່ເຮັດວຽກງານລົບລ້າງຄວາມທຸກຍາກ ໂດຍການຍົກສູງຄຸນນະພາບດ້ານວຽກງານການສຶກສາ, ວຽກງານສາທາລະນະສຸກ, ວຽກງານປ້ອງກັນຊາດປ້ອງກັນຄວາມສະຫງົບ, ວຽກງານການພັດທະນາເສດຖະກິດສັງຄົມ ແລະ ອື່ນໆ, ໂດຍການຊອກຫາທ່າແຮງບົ່ມຊ້ອນຂອງແຕ່ລະທ້ອງຖິ່ນ. ທ່ານຜູ້ຟັງ, ຕໍ່ໄປຈະພາທ່ານມາຮັບຟັງປະຫວັດຄວາມເປັນມາຂອງບຸນປີໃໝ່ລາວ. ຄວາມເປັນມາຂອງນາງສັງຂານບຸນປີໃໝ່ລາວ ໃນອະດີດຕະການດົນນານມາແລ້ວ, ໃນສະໄໝນັ້ນມີເຈົ້າຜູ້ປົກຄອງເມືອງສະຫວັນອົງໜຶ່ງຊື່ ພະຍາກະບິນລະພົມ ເປັນຄົນມີພູມປັນຍາ, ສະຫຼາດອາດຫານເກັ່ງກ້າ, ສາມາດບໍ່ມີຜູ້ໃດມາທຽບໄດ້, ເປັນເທບແຫ່ງສວງສະຫວັນວິມານຊັ້ນຟ້າ. ຢູ່ມາມື້ໜຶ່ງ, ບັນດາເສນາອາມາດໄດ້ຮູ້ຂ່າວວ່າມີຊາຍຄົນໜຶ່ງໃນໂລກມະນຸດ ສະຫຼາດຫຼັກແຫຼມ ເປັນນັກປາດບັນດິດ, ຈຶ່ງເຊີນເຂົ້າມາໃນເມືອງສະຫວັນເພື່ອທ້າສະໝອງລອງປັນຍາ. ດ້ວຍເຫດເລົ່າກັນມາມີດັ່ງນີ້, ພະຍາກະບິນລະພົມຈຶ່ງໄດ້ທ້າສະໝອງລອງປັນຍາກັບທ່ານນັກປາດຜູ້ຮຽນຈົບໄຕຣເພດ ຄວາມຮູ້ຂັ້ນສູງສາມ ຍັງໄດ້ແກ່ ໜຶ່ງ ໂຫ ລາສາດ, ດາລາສາດ, ສອງ ຄະລຸສາດ ແລະ ສາມ ພາສາສາດ, ຊຶ່ງມີຊື່ສຽງຮຽງນາມ ເປັນທີ່ຮູ້ຈັກກັນດີຄື ທ້າວທຳມາບານກຸມານ ເປັນບຸດຊາຍເສດຖີຄົນໜຶ່ງໃນໂລກມະນຸດ. ທ້າວໄດ້ສຶກສາຮ່ຳຮຽນຈົບວິຊາໄຕຣເພດ, ເປັນນັກປາດສະຫຼາດ, ຜູ້ມີປັນຍາຫຼັກແຫຼມເໜືອກວ່າເພື່ອນມະນຸດດ້ວຍກັນ, ສາມາດຮູ້ຮອດພາສາສັດຕ່າງໆ, ໃນນັ້ນລວມທັງພາສານົກທຸກຊະນິດ. ເມື່ອມີຄົນມາຖາມບັນຫາໃດ, ບໍ່ວ່າຄະຕິໂລກ ຫຼື ຄະຕິທຳ, ສະຫວັນ, ໂລກມະນຸດ, ນະລົກ, ທ້າວທຳມະບານກຸມານຄົນນີ້ ເຂົາສາມາດແກ້ໄຂໝົດທຸກບັນຫາ. ຄວາມຊ່າລືກ່ຽວກັບທ້າວທຳມະບານກຸມານ ມີສະຕິປັນຍາຫຼັກແຫຼມ ແຫຼມຄົມ, ສາມາດແກ້ໄຂບັນຫາໄດ້ຢ່າງບໍ່ຂ້ອງບໍ່ຄາ, ຊື່ສຽງດັງກ້ອງໄປຮອດພະຍາກະບິນລະພົມ ຢູ່ສວງສະຫວັນ. ຕອນນັ້ນມີເທບອົງໜຶ່ງ ຊຶ່ງເປັນເຈົ້າແຫ່ງພົມ ແລະ ເທວະດາທັງຫຼາຍ ຊື່ວ່າ ພະຍາກະບິນລະພົມ. ເມື່ອຊາບຊື່ສຽງດັ່ງກ່າວ ຈຶ່ງຢາກທົດສອບລອງພູມຄວາມຮູ້ຂອງທ້າວທຳມະບານກຸມານລອງເບິ່ງ, ຈຶ່ງໄດ້ເຫາະລົງມາຍັງໂລກມະນຸດ ແລະ ພົບກັບທ້າວທຳມະບານກຸມານຢູ່ຫໍຜາສາດເຈັດຊັ້ນ, ທ່າມກາງຝູງໝູ່ນັກປາດ ມະຫາບັນດິດເສນາອາມາດທັງຫຼາຍ. ພະຍາກະບິນລະພົມໄດ້ຖາມຄຳຖາມກັບທ້າວທຳມະບານກຸມານສາມຂໍ້ຄື ສິລິລາສີຂອງຄົນເຮົາຢູ່ໃສ ໃນຕອນເຊົ້າ, ຕອນສວຍ ແລະ ຕອນແລງ? ສິລິ ຫຼື ລາສີ ແມ່ນຈຸດສຳຄັນຂອງຮ່າງກາຍ, ເປັນຄວາມພິເສດຂອງມະນຸດທີ່ຂາດບໍ່ໄດ້ ຫຼື ແປວ່າ ລາສີປະຈຳຍາມ, ປະຈຳວັນ. ແຕ່ວ່າພະຍາກະບິນລະພົມບໍ່ທັນໃຫ້ທ້າວທຳມະບານກຸມານຕອບທັນທີໂລດ, ແຕ່ພັດໃຫ້ໃຊ້ເວລາຕອບແມ່ນອີກ 7 ວັນ, ຕົນຈະເຫາະລົງມາຟັງຄຳຕອບ, ໂດຍໄດ້ວາງເງື່ອນໄຂໄວ້ວ່າ ຖ້າຕອບບໍ່ໄດ້, ທ້າວທຳມະບານກຸມານຈະຖືກພະຍາກະບິນລະພົມຕັດຄໍ ແລະ ໃນທາງກົງກັນຂ້າມ, ທ້າວທຳມະບານກຸມານຕອບໄດ້, ພະຍາກະບິນລະພົມກໍຈະຍອມໃຫ້ຕັດຄໍເຊັ່ນດຽວກັນ. ດັ່ງນັ້ນ, ຕາມການຕົກລົງນີ້, ໃນວັນຖ້ວນ 7 ມື້ຂ້າງໜ້າ, ລະຫວ່າງພະຍາກະບິນລະພົມກັບທ້າວທຳມະບານກຸມານ ຈະຕ້ອງມີຜູ້ໜຶ່ງຖືກຕັດຄໍທ່ຽງແທ້. ຫຼັງຈາກພະຍາກະບິນລະພົມເຫາະບິນກັບຄືນເມືອເທິງສະຫວັນໄປແລ້ວ, ທ້າວທຳມະບານກຸມານຕ້ອງໄດ້ໃຊ້ສະໝອງຄິດຢ່າງໜັກເພື່ອຊອກຫາຄຳຕອບ, ແຕ່ກໍຊອກບໍ່ເຫັນ, ບໍ່ມີຄຳພີດີກາເຫຼັ້ມໃດເລີຍທີ່ກ່າວເຖິງຄຳວ່າ ສິລິຂອງຄົນ. ວັນເວລາລ່ວງເລີຍໄປ 6 ມື້, ນັບແຕ່ທ້າວທຳມະບານກຸມານຕັ້ງໜ້າຄົ້ນຄວ້າຫາຄຳຕອບ ຈົນບໍ່ມີເວລາພັກຜ່ອນຫຼັບນອນ ຫຼື ກິນເຂົ້າກິນນ້ຳ, ເຮັດໃຫ້ຕົນໂຕເຂົາຈ່ອຍຜອມລ້າເລື່ອງ, ເຫຼືອແຕ່ໜັງຫຸ້ມກະດູກ. ເມື່ອຮູ້ໂຕວ່າຈະຕ້ອງຖືກຕັດຄໍແນ່ນອນແລ້ວ, ທ້າວທຳມະບານກຸມານຈຶ່ງຕັດສິນໃຈຄັ້ງສຸດທ້າຍວ່າ ເຮົາເປັນຄົນລະດັບນັກປາດ, ມີຊື່ສຽງດັງກັງວານກ້ອງໂລກ, ຜູ້ໜຶ່ງຊິໄປຍອມໃຫ້ຕັດຄໍປະຈານ ໃຫ້ເສຍຊື່ສຽງເຮັດຫຍັງ? ແມ່ງສູ້ໄປຕາຍເອງດີກວ່າ. ຂະນະນັ້ນເປັນເວລາຄ່ຳມືດແລ້ວ, ທ້າວທຳມະບານກຸມານພາຮ່າງກາຍອັນຈ່ອຍຜອມ ຍ່າງໂຊຊັກໂຊເຊລົງຈາກຫໍຜາສາດເຈັດຊັ້ນ, ມຸ່ງໜ້າລັກໜີເຂົ້າປ່າໃຫຍ່ໄພສານ. ເມື່ອເຫັນວ່າຈະຍ່າງຕໍ່ໄປບໍ່ໄຫວ, ເຂົາຈຶ່ງໂຍບນັ່ງລົງກ້ອງຕົ້ນຕານຕົ້ນໜຶ່ງໃນກາງປ່າດົງ. ດ້ວຍຄິດວ່າຄວາມອິດເມື່ອຍ ແລະ ຄວາມຫິວທີ່ເພີ່ມຂຶ້ນຊັກໄຊ້ນັ້ນ ຈະເຮັດໃຫ້ເຂົາຈົບຊີວິດລົງຢູ່ສະຖານທີ່ແຫ່ງນີ້. ແຕ່ຟ້າໄດ້ເຫັນເປັນໃຈໃຫ້ທ້າວທຳມະບານກຸມານນອນພັກຢູ່ກ້ອງຕົ້ນຕານ ຍ້ອນຄວາມອິດເມື່ອຍຫຼາຍ. ກົງກັນຂ້າມ, ຢູ່ເທິງຕົ້ນຕານນັ້ນມີແຮ້ງສອງຜົວເມຍອາໄສເຮັດຮັງຢູ່ເທິງຍອດຕານ. ຕົກຕອນເດິກ ຄ່ຳສະຫງັດກາງຄືນນັ້ນ, ແຮ້ງສອງຜົວເມຍໄດ້ລົມກັນກ່ຽວກັບແຜນການຈະໄປກິນອາຫານໃນມື້ອື່ນ, ໂດຍເມຍຖາມຜົວວ່າ ມື້ອື່ນຈະໄປຫາກິນທາງໃດ? ແຮ້ງຕົວຜົວ, ມື້ອື່ນພວກເຮົາບໍ່ຕ້ອງບິນໄປຫາກິນໄກໃຫ້ເມື່ອຍປີກດອກ, ຖ້າກິນຊີ້ນມະນຸດຢູ່ເມືອງນີ້ແຫຼະ. ແຫ່ງຕົວເມຍ ຊິມີຊີ້ນມະນຸດມະນາມາແຕ່ທາງໃດໃຫ້ພວກເຮົາກິນບໍ? ຫຼືວ່າຕີເອິກເສືອເພື່ອໃຫ້ກາກິນຊັ້ນບໍ? ແຫ່ງໂຕຜົວຕອບວ່າ ກະພະຍາກະບິນລະພົມ ເພິ່ນຊິເຫາະບິນລົງມາຕັດຄໍທ້າວທຳມະບານກຸມມານ ແລະ ເຮົາຊິໄດ້ກິນຊີ້ນມັນຊັ້ນຕົວະ. ແຫ່ງໂຕເມຍຈຶ່ງຖາມຕໍ່ວ່າ ຊິໄປຕັດຄໍເຂົາເຮັດຫຍັງ? ເຂົາເຈົ້າເຮັດຫຍັງຜິດ? ແຫ່ງໂຕຜົວຕອບ ກະຕັດລະບໍ ແນວວ່າທ້າວທຳມະບານກຸມມານຕອບບັນຫາເພິ່ນບໍ່ໄດ້. ແຫ່ງໂຕເມຍ ໂອ້ ເພິ່ນຖາມວ່າແນວໃດ? ຢາກແທ້ວ່າ ຄັນນັກປາດຄືທ້າວທຳມະບານກຸມມານກໍຍັງຕອບບໍ່ໄດ້ຊັ້ນວ່າ. ແຫ່ງໂຕຜົວ ມັນຊິຍາກຫຍັງ ແຕ່ທ້າວທຳມະບານກຸມມານບໍ່ໄດ້ຮຽນເຖິງກໍເລີຍຕອບບໍ່ໄດ້. ເພິ່ນຖາມບັນຫາສາມຂໍ້ວ່າ ສິລິຂອງຄົນຢູ່ໃນຕອນເຊົ້າ, ຕອນສວຍ, ຕອນແລງ. ແຫ່ງໂຕເມຍ ຄັນຊັ້ນເຈົ້າຮູ້ບໍ່ວ່າທັງສາມເວລານັ້ນ ສິລິຂອງຄົນຢູ່ໃສ? ແຫ່ງໂຕຜົວ ເປັນຫຍັງຊິບໍ່ຮູ້? ງ່າຍຊິຕາຍ. ແຫ່ງໂຕເມຍ ຄັນຊັ້ນເວົ້າໃຫ້ຂ້ອຍຟັງແດ່ດູ. ແຫ່ງໂຕຜົວເວົ້າບໍ່ໄດ້ ເດິກດື່ນແລ້ວນອນຊ້າ. ແຫ່ງໂຕເມຍ ບໍ່ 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 ຄັນເຈົ້າບໍ່ເວົ້າໃຫ້ຂ້ອຍຟັງ ຂ້ອຍຊິກັ້ນໃຈຕາຍປະເຈົ້າໂລດ. ແຫ່ງໂຕຜົວເວົ້າກໍເວົ້າຄືວ່າ ຕອນເຊົ້າ ສິລິຂອງຄົນຢູ່ໜ້າ, ສະນັ້ນຕື່ນເຊົ້າມາເຂົາເຈົ້າມັກພາກັນເອົານ້ຳຊ່ວຍໜ້າລ້າງຕາ. ຕອນສວຍ ສິລິຂອງຄົນຢູ່ໜ້າເອິກ, ຄົນທັງຫຼາຍຈຶ່ງມັກເອົານ້ຳລູບໜ້າເອິກ ຫຼື ລ້າງຊ່ວຍຕົນໂຕເລົາຄີງ. ຕອນແລງ ສິລິຂອງຄົນຢູ່ຕີນ, ເຂົາເຈົ້າຈຶ່ງພາກັນລ້າງຕີນໃຫ້ສະອາດກ່ອນຈຶ່ງເຂົ້ານອນ. ໄດ້ດັ່ງກ່າວໃນຕອນຕົ້ນແລ້ວວ່າ ທ້າວທຳມະບານກຸມມານຮູ້ພາສານົກ, ດັ່ງນັ້ນ ຄຳສົນທະນາຂອງແຫ່ງສອງຜົວເມຍ ຈຶ່ງປຽບເໝືອນສິ່ງສັກສິດຊ່ວຍໃຫ້ເຂົາລອດພົ້ນຈາກຄວາມຕາຍຢ່າງປາຕິຫານ. ເຂົາຟ້າວລຸກຈາກກ້ອງຕົ້ນຕານ ແລ່ນກັບຄືນສູ່ຫໍຜາສາດຕົນດ້ວຍຄວາມສຸກໃຈຢ່າງຫາອັນປຽບບໍ່ໄດ້. ເຊົ້າມື້ຕໍ່ມາ ຊຶ່ງເປັນມື້ວັນທວນເຈັດ ເມື່ອໄດ້ຟັງການຕອບບັນຫາທັງສາມຂໍ້ຂອງທ້າວທຳມະບານກຸມມານຢ່າງຖືກຕ້ອງແລ້ວ, ເຮັດໃຫ້ພະຍາກະບິນລະພົມມີຄວາມປະຫຼາດໃຈບໍ່ນ້ອຍ, ແຕ່ຊິເຮັດແນວໃດໄດ້ ເມື່ອຕົນເອງເອີ່ຍປາກທ້າພະນັນຂັນຕໍ່ຕັດຄໍ, ຈຶ່ງຕົກລົງໃຫ້ຕັດເພື່ອບໍ່ໃຫ້ເສຍສັດຈະທີ່ຕົນໄດ້ໄວ້ໃຫ້ກັບມະນຸດຜູ້ໜຸ່ມນ້ອຍຄົນນີ້. ແຕ່ຍ້ອນພະຍາກະບິນລະພົມມີລິດເດດເກັ່ງກ້າເໜືອກວ່າເທວະດາ ແລະ ມະນຸດ ຫຼື ຄົນທັງຫຼາຍ, ພຽງແຕ່ຫົວຂອງເພິ່ນກໍຈະເຮັດໃຫ້ໂລກມະນຸດພິນາດໄປໄດ້ ຖ້າຫາກປ່ອຍໃຫ້ຫົວ ແລະ ເລືອດຂອງພະຍາກະບິນລະພົມຕົກລົງດິນ, ມັນຈະເປັນໄຟມະຫາໄລກັນໄຟໄໝ້ໂລດ. ຖ້າໂຍນຫົວຂອງພະຍາກະບິນລະພົມຂຶ້ນສູ່ເວຫາກໍຈະໄໝ້ອາກາດ, ເຮັດໃຫ້ມວນມະນຸດ ແລະ ສັດສາວາສິ່ງໝົດອາກາດຫາຍໃຈ. ຖ້າໂຍນລົງນ້ຳກໍຈະເຮັດແມ່ນ້ຳຄົງຄາມະຫາສະໝຸດເຫືອດແຫ້ງ, ເກີດໄພພິບັດແຫ້ງແລ້ງຂົ່ມຂູ່ມະນຸດໃນທົ່ວໂລກ. ດັ່ງນັ້ນ ເພື່ອຊ່ວຍມວນມະນຸດໃຫ້ຫຼຸດພົ້ນຈາກໄພພິບັດເຫຼົ່ານັ້ນ ກ່ອນຈະຖືກຕັດຄໍ, ພະຍາກະບິນລະພົມຈຶ່ງເອີ້ນເອົາພະທິດາ ຫຼື ລູກສາວທັງເຈັດຂອງເຈັດນາງມາພົບເປັນການດ່ວນ. ລູກສາວທັງເຈັດນາງແມ່ນແທນໃຫ້ເຈັດວັນ ໃນວັນໜຶ່ງອາທິດ, ຊຶ່ງລູກສາວທັງເຈັດຈະມີພາຫະນະປະຈຳຕົວຂອງແຕ່ລະອົງຄື ໜຶ່ງ ພະນາງທຸງສະເທວີ, ວັນອາທິດ, ພາຫະນະຂີ່ຄຸດ. ສອງ ພະນາງໂຄລະຄະເທວີ, ວັນຈັນ, ພາຫະນະຂີ່ເສືອໂຄ່ງ. ສາມ ພະນາງຫາກສະເທວີ, ວັນອັງຄານ, ພາຫະນະຂີ່ໝູ. ສີ່ ພະນາງມົນທາເທວີ, ວັນພຸດ, ພາຫະນະຂີ່ມ້າລໍ. ຫ້າ ພະນາງກິລິນີເທວີ, ວັນພະຫັດ, ພາຫະນະຂີ່ຊ້າງ. ຫົກ ພະນາງກິມິທາເທວີ, ວັນສຸກ, ພາຫະນະຂີ່ຄວາຍ ແລະ ເຈັດ ພະນາງມະໂຫທອນເທວີ, ວັນເສົາ, ພາຫະນະຂີ່ນົກຍູງ. ເມື່ອທັງເຈັດພະນາງມາພ້ອມໜ້າພ້ອມຕາກັນແລ້ວ, ຜູ້ເປັນພໍ່ຈຶ່ງສັ່ງຄວາມວ່າ ຕອນພໍ່ຖືກຕັດຄໍໃຫ້ພວກລູກເອົາ ຜ້າພານທອງຄຳມາຮອງຮັບ, ບໍ່ໃຫ້ເລືອດ ແລະ ຫົວຂອງພໍ່ຕົກລົງດິນ. ຈາກນັ້ນໃຫ້ເອົາໄປໄວ້ຢູ່ຖ້ຳເຂົາສຸເມນ ພູເຂົາໄກລາດ. ເມື່ອເຖິງເດືອນ 5 ລະດູຟ້າຫຼວງ ຫຼື ກຸດສົງການປີໃດ, ຖ້າສັງຂານຫຼວງຖືກວັນໃດ ໃຫ້ລູກສາວປະຈຳວັນນັ້ນ ຫຼື ນາງສັງຂານ ຂີ່ສັດພາຫະນະຂອງຕົນໄປແຫ່ເອົາຫົວພໍ່ອອກມາຈາກຖ້ຳເພື່ອມາຫົດສົງ, ສະສາງລ້າງຊວຍລ້າງດ້ວຍນ້ຳອົບນ້ຳຫອມໃຫ້ສະອາດ, ແລ້ວຈຶ່ງເອົາໄປໄວ້ບ່ອນເກົ່າ. ຍ້ອນແນວນັ້ນເອງ, ເມື່ອຮອດຍາມກຸດສົງການປີໃໝ່ແຕ່ລະປີ, ປະຊາຊົນລາວຊາວພວກເຮົາຈຶ່ງເອົານ້ຳອົບນ້ຳຫອມ ຫຼື ນ້ຳດອກໄມ້ໄປຫົດສົງພະພຸດທະຮູບ, ຫົດສົງພໍ່ແມ່ເຖົ້າແກ່, ຄູບາອາຈານ ແລະ ຍາດພີ່ນ້ອງເພື່ອນຝູງ ເພື່ອຄວາມເປັນສິລິມົງຄຸນສືບຕໍ່ກັນມາຈົນເຖິງປັດຈຸບັນນີ້. ລູກສາວຂອງພະຍາກະບິນລະພົມເຈັດຄົນແມ່ນ 7 ວັນໃນອາທິດໜຶ່ງ, ແຕ່ລະຄົນຂີ່ສັດຂອງຕົນເອງລົງມາ ແມ່ນລູກສາວທີ່ງາມກວ່າໝູ່, ເກັ່ງກວ່າໝູ່. ສະນັ້ນ ແຕ່ລະປີຢູ່ເມືອງຫຼວງພະບາງ, ວຽງຈັນ, ສະຫວັນນະເຂດ, ຄຳມ່ວນ ລວມເຖິງ 17 ແຂວງໃນທົ່ວປະເທດລາວ ຈຶ່ງໄດ້ຈັດພິທີຄັດເລືອກປະກວດນາງສາວຜູ້ງາມ, ບໍລິສຸດ ແລະ ຜູ້ດີ ເພື່ອເປັນຕົວແທນຂອງລູກສາວຂອງກັບພະຍາກະບິນລະພົມ ເອີ້ນວ່ານາງສັງຂານ ມາຮອດປັດຈຸບັນ. ສະບາຍດີປີໃໝ່ລາວ, ໂຊກດີມີໄຊ. ຕະຫຼອດປີໃໝ່ລາວ ບຸນກຸດສົງການຕ້ອງມີການແຫ່ນາງສັງຂານ ເຊີນເອົາຫົວພະຍາກະບິນລະພົມອອກມາຫົດສົງໃນງານບຸນປີໃໝ່ລາວ ຫຼື ບຸນເດືອນ 5 ທຸກປີ ເປັນປະເພນີສືບທອດມາຮອດປັດຈຸບັນ. ຊຶ່ງປີໃໝ່ປີ ຄ.ສ. 2026 ມີດັ່ງນີ້: ວັນສັງຂານຫຼວງ ໝາຍເຖິງວັນທີ່ປີເກົ່າຈະຜ່ານໄປ ແລະ ປີໃໝ່ຈະກ້າວເຂົ້າມາແທນ, ເປັນມື້ວັນຄານແຮມ 12 ຄ່ຳ ເດືອນ 5 ລາວ ປີ ພ.ສ. 2568 ກົງກັບວັນທີ 14 ເດືອນເມສາ ເດືອນ 4 ປີ ຄ.ສ. 2026 ເວລາ 4 ໂມງ 30 ນາທີ 00 ວິນາທີ. ວັນສັງຂານເນົ່າ ໝາຍເຖິງວັນທີ່ຢູ່ລະຫວ່າງກາງປີ ແລະ ປີໃໝ່ລາວ ເປັນມື້ວັນພຸດ ແຮມ 13 ຄ່ຳ ເດືອນ 5 ລາວ ປີ ພ.ສ. 2568 ກົງກັບວັນພຸດ ວັນທີ 15 ເດືອນເມສາ ປີ ຄ.ສ. 2026. ວັນສັງຂານຂຶ້ນ ໝາຍເຖິງວັນທີ່ເປັນປີໃໝ່ລາວແລ້ວ ເປັນມື້ວັນພະຫັດ ແຮມ 14 ຄ່ຳ ເດືອນ 5 ລາວ ປີ ພ.ສ. 2568 ກົງກັບວັນພະຫັດ ວັນທີ 16 ເມສາ 2026 ເວລາ 8 ໂມງ 27 ນາທີ. ປ່ຽນວັນທະເລິກສົກປີໃໝ່ລາວຈຸລະສັກກະລາດ ເປັນປີ ຈ.ສ. 1388. ເຈົ້າ, ທີ່ຮັບຟັງຜ່ານໄປນັ້ນກໍແມ່ນປະຫວັດຄວາມເປັນມາຂອງປີໃໝ່ລາວ. ທີ່ນີ້ວິທະຍຸແຂວງຜົ້ງສາລີ ຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນ ອ່ານ.